ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ບ່າວບາງເນາະ. ມື້ນີ້ກະບ່າວບາງໄດ້ມາຢູ່ທີ່ບ້ານກະລາງເດີພໍ່ແມ່ພີ່ນ້ອງ. ບ່າວບາງກະໄດ້ມານຳບ່າວນົງເນາະ ກະຄືມາເບິ່ງຄອບຄົວທີ່ເພິ່ນໄດ້ຮັບການຊ່ວຍເຫຼືອແຫຼະພໍ່ແມ່ພີ່ນ້ອງ ຈາກ FC ຝັ່ງໄທແດ່ ແລ້ວກະຈາກຄົນໄທທີ່ຢູ່ຕ່າງປະເທດ ຈາກຄົນລາວທີ່ຢູ່ຕ່າງປະເທດແດ່. ມື້ນີ້ບ່າວບາງກະເລີຍວ່າຢາກມາໃຫ້ FC ໄດ້ເບິ່ງເນາະ ວ່າເຮືອນຊານບ້ານຊ່ອງເພິ່ນ ເພິ່ນຊື່ແນວໃດແດ່ເນາະ. ທຳອິດບ່າວບາງກະຊິຖາມຊື່ເພິ່ນເນາະ ວ່າເພິ່ນຊື່ຫຍັງແດ່ພໍ່ແມ່ພີ່ນ້ອງ ເພາະບ່າວບາງຫາກະເຄີຍເຂົ້າມານະເນາະ. ໄປເບິ່ງນຳກັນທຸກຄົນ ໄປເບິ່ງນຳກັນ. ເພິ່ນກະເລີ່ມມີການກໍ່ສ້າງແລ້ວພໍ່ແມ່ພີ່ນ້ອງ ເພິ່ນເຮັດນີ້ ໂອ້ຍ ຫຼາຍເດືອນແລ້ວໃດ໋ ຫຼາຍເດືອນແລ້ວ ເພາະວ່າຕັ້ງແຕ່ເລີ່ມແບບລະດູໜາວເຂົ້າມານະ ເພິ່ນກະເລີ່ມມີການເຮັດເຮືອນເຮັດຊານເດີ. ແຕ່ກີ້ເພິ່ນກະຊິຢູ່ເຮືອນຫຼັງນີ້ເນາະ ຫຼັງນ້ອຍໆແຫຼະພໍ່ແມ່ພີ່ນ້ອງ. ເພິ່ນກະຢູ່ພ້ອມລູກພ້ອມເມຍພ້ອມຜົວເພິ່ນ ແຕ່ວ່າມື້ນີ້ບໍ່ຮູ້ຈັກວ່າເພິ່ນຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ. ນີ້ ໂຕນີ້ຈະເປັນເຮືອນເກົ່າຂອງເພິ່ນພໍ່ແມ່ພີ່ນ້ອງ. ເພິ່ນກະຈະເຮັດເຮືອນຄົວຢູ່ນີ້ເນາະ ແຕ່ວ່າໂຕນີ້ເພິ່ນໜ້າຈະເຮັດເຮືອນຄົວແລ້ວໂຕນີ້. ໄປ ດຽວເຮົາໄປທາງຂ້າງພຸ້ນ ບ່າວນົງເພິ່ນກຳລັງຢູ່ພຸ້ນ. ສະບາຍດີບ່າວນົງ. ໂດຍ ສະບາຍດີ ສະບາຍດີ ທາງນີ້ກະໄດ້. ມື້ນີ້ມາພໍ້ກັບບ່າວນົງເນາະ ກະເລີຍຊິໃຫ້ບ່າວນົງພາເຮົາໄປຖາມເດ້. ບ່າວບາງກະມາຄັ້ງແລກເນາະ. ໄດ້ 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 ໄດ້. ແລ້ວກະບໍ່ຮູ້ວ່າເພິ່ນຊື່ແນວເລີແດ່ເນາະ. ນີ້ຄືບ່າວນົງພາເຮົາມາເນາະ. ມາ ມາ ໂດຍ ໂດຍ ມາຖາມຂ່າວ ເຈົ້າພາບ ເຈົ້າຂອງເຮືອນ. ໂອ້ ເຈົ້າຂອງເຮືອນບໍ່ ບ່າວນົງນີ້ຮະ? ແມ່ນ. ໂອ້ ສະບາຍດີ. ໂດຍ ໂດຍ ສະບາຍດີ. ຊື່ແນວໃດກໍ? ຊື່ແດງ. ໂອ້ ສາວແດງເນາະ. ໂອ້ ສາວແດງ ເປັນເມຍຂອງບ່າວ ບ່າວແຕງ ບ່າວແຕງ. ໂອ້ ສາວແດງເປັນເມຍຂອງບ່າວແຕງ ພໍ່ແມ່ພີ່ນ້ອງ. ກະຄືເພິ່ນຢູ່ເຮືອນເນາະ ແລະ ພໍດີບ່າວບາງນັດກັບບ່າວນົງ ແລ້ວກະເຮົາມາຖ່າຍເພິ່ນ ພໍ່ແມ່ພີ່ນ້ອງ. ມື້ນີ້ອັນ ຜົວເພິ່ນໄດ້ໄປໃສແລ້ວມື້ນີ້? ຈັ່ງຫວະ. ໂອ້ ຜົວເຈົ້າໄປໃສຈ້ະ? ອ້າວ ອ້າວ ໄປບໍ່ບອກເມຍບໍ່? ບໍ່. ເຫັນຄືສຽມ. ໂອ້ ໄປຢູ່ປ່າ. ເຈົ້າກໍໄປຫາ ໄປຫາກິນບໍ່? ຫາຂຽດໄປຈັກເນາະ. ໂອ້ ເພິ່ນໃຫ້ເຮືອນໃໝ່ຄັກ ພໍ່ແມ່ພີ່ນ້ອງ ຫຼັງບັກໃຫຍ່ໆໜຶ່ງ. ຈັກເດືອນແລ້ວເຮັດເຮືອນມານີ້? ໂອ້ 2 ເດືອນ ພໍ່ແມ່ພີ່ນ້ອງເນາະ. ໄມ້ ເສົາໄມ້ເພິ່ນກະໃຫຍ່ເດ້ ທຽບກັບເຮືອນພໍ່ເຖົ້າເກິ່ງເລີຍເນາະ ບ່າວນົງເນາະ. ແຕ່ວ່າຄົນລະຊົງກັນກັບເຮືອນພໍ່ເຖົ້າເກິ່ງນະ ເຮືອນພໍ່ເຖົ້າເກິ່ງກະຊົງໜຶ່ງອີກ ອັນສາວແຕງເພິ່ນນີ້ກະຊົງໜຶ່ງອີກ ພໍ່ແມ່ພີ່ນ້ອງ. ຊົງນີ້ກວ້າງຂວາງດີ ກວ້າງຂວາງ ແລ້ວກະມີບ່ອນນັ່ງຢູ່ເທິງ ວິດເປັດວິດໄກ່ເລີຍ. ກວ້າງຂວາງດີ. ນີ້ ເຫັນບໍ່? ແຕ່ວ່າເຮືອນນ້ອຍນີ້ເດ້ສະ ບໍ່ໄດ້ຢູ່ເລີຍບໍ່ ເຮືອນນ້ອຍນີ້? ບໍ່. ໂອ້ ຂຶ້ນນອນຢູ່ພີ້ເລີຍ. ໂດຍ. ໂອ້ ເພິ່ນຂຶ້ນແລ້ວບໍ່ ບ່າວນົງນີ້ຮະ? ຂຶ້ນແລ້ວ. ໂອ້ ຂຶ້ນ ເພິ່ນຂຶ້ນແລ້ວ ພໍ່ແມ່ພີ່ນ້ອງ. ກ່ອນຊິປີໃໝ່ເນາະ. ໂອ້ ກ່ອນປີໃໝ່ ພໍ່ແມ່ພີ່ນ້ອງ. ປີໃໝ່. ເພິ່ນກະເລີຍຂຶ້ນແລ້ວ ນີ້ເຮືອນຊານເພິ່ນ ແຕ່ວ່າບໍ່ເຫັນຜົວເພິ່ນເນາະ ເພິ່ນກະມີການສືບຕໍ່ເຮັດ ອັນໂຕນັ້ນເດ້ ເພິ່ນເຮັດອີ່ຫຍັງກ່ອນນະ? ປູ້ນ ທາງໃນຊ່າງເພິ່ນບຸກຄະລຸກຢູ່ ຫ້ອງນ້ຳບໍ່? ບໍ່ແມ່ນເນາະ. ຄົວກັບ ໂອ້ ເຮືອນຄົວກັບຫ້ອງນ້ຳ ເຮືອນຄົວກັບຫ້ອງນ້ຳ ພໍ່ແມ່ພີ່ນ້ອງ. ຄົວກັບບັກໃຫຍ່ພໍດີເລີຍ. ໂດຍ ໂດຍ ມື້ນີ້ກະມາເບິ່ງບັນຍາກາດ ພໍ່ແມ່ພີ່ນ້ອງ ນາຍຊ່າງເພິ່ນເຮັດວຽກແດ່ ແລ້ວກະມາສອບຖາມອັນສາວແຕງເພິ່ນແດ່ ພໍ່ແມ່ພີ່ນ້ອງ. ອັນນ້ອຍໜາວແລ້ວເນາະ ແຕ່ລະເດັກນ້ອຍຍາມນີ້ກະ ຫ້ວຍ ຂະໜາດຜູ້ໃຫຍ່ກະຍັງໜາວເນາະ ເດັກນ້ອຍກະແຮ່ງຢູ່ຍາກແລ້ວ ພໍ່ແມ່ພີ່ນ້ອງເອີຍ. ຍັງໄຫ້ຢູ່ບໍ່? ຍັງບໍ່ຄື ຄືເກົ່າ. ເພິ່ນກະໄຫ້ ເພິ່ນກະບໍ່ນອນ ເມື່ອກີ້ແມ່ເພິ່ນ ຄືນນີ້ບໍ່ໄດ້ໄຫ້ ແຕ່ຄືນນີ້ຈັກ ເພິ່ນຊິນເນາະ ເພິ່ນຊິນໄດ້ມື້ຄືນ ເພິ່ນໄຫ້ ຄືນນີ້ບໍ່ໄຫ້ ມັນໄຫ້ສອງມື້ ສອງມື້ ສອງມື້ ສອງຄືນ. ໂອ້ ສອງຄືນ. ນ້ອຍໄຫ້ ລູກເພິ່ນ ລູກເພິ່ນໄຫ້ກໍກາງຄືນວັນສິນນະ. ຄືນນີ້ບໍ່ໄດ້ໄຫ້. ໂອ້ ບັດເຮົານອນຈັ່ງໃດ? ຢ່ານອນນະແມ່ຈ້າ. ນັ້ນເບິ່ງໜ້າແມ່ແລ້ວຢາກໄຫ້. ເອີຍ ເຈົ້ານະເວົ້າວ່າຂ້ອຍໄຫ້ເນາະ. ໂອ້ ບໍ່ໄດ້ວ່າໄຫ້ ຮ້ອງເພງເດີ ຄຳຕາຮ້ອງເພງ. ໂອ້ ລູກເພິ່ນນີ້ຊື່ຄຳຕາ. ເອົາ ເພິ່ນມີລູກຈັກຄົນນີ້? ສອງ. ໂອ້ ລູກເພິ່ນສອງຄົນ ໄປເປັນສາມຄົນ ລູກສາວໝົດສອງຄົນເນາະ. ເພິ່ນຫາກະໄດ້ຈັກເດືອນກໍຜູ້ນ້ອຍນີ້? 2 ເດືອນ. ຜູ້ນ້ອຍ 2 ເດືອນ. ຜູ້ໃຫຍ່ໄດ້ສັກຈັກປີນະ? 7 ປີ. ໂອ້ 7 ປີ ກວ່າບຸນເພັງເນາະ. ບຸນເພັງກະຊິໄລ່ເລ່ກັນປະມານນີ້. ດຽວຍ່າງເລາະໆເບິ່ງອ້ອມເຮືອນເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍ. ນີ້ ອັນນີ້ຈະເປັນທາງຂ້າງລ່າງເນາະ ເພິ່ນກະຈະມີປູນ ມີອີ່ຫຍັງຫຼາຍຢ່າງທີ່ໄດ້ຮັບການຊ່ວຍເຫຼືອຂຶ້ນມານະ ພໍ່ແມ່ພີ່ນ້ອງ. ນີ້ ຄັນດົງຄັນໄດຫຍັງຕ່າງໆເນາະ. ໄປ ໄດ້ຍ່າງເບິ່ງນຳກັນ. ຈົນໄດ້ວ່າຕານີ້ຫຼັບສະໜິດຄັກ. ຕົວນີ້ເພິ່ນຈະໃສ່ເປັນລູກຕິ່ງເນາະ. ຕົວນັ້ນກະນາຍຊ່າງເພິ່ນກະເຮັດຫ້ອງນ້ຳຂ້າງໜ້າເນາະ. ແຕ່ເຮົາກະເບິ່ງເຮືອນຊານບ້ານຊ່ອງເພິ່ນ ພໍ່ແມ່ພີ່ນ້ອງ ກະຄືເພິ່ນນັ້ນເຮັດມານີ້ກະປະມານເດືອນປາຍ 2 ເດືອນໄດ້ ພໍ່ແມ່ພີ່ນ້ອງ ປະມານນີ້ເນາະ. ກະໄດ້ຮັບຄວາມຊ່ວຍເຫຼືອ ກະດີມົກດີໃຈນຳເພິ່ນນະ ພໍ່ແມ່ພີ່ນ້ອງ. ນ້ອງກະ ນ້ອງກະເຂົ້າມາເປັນຄັ້ງແລກເລີຍເນາະ ກະບໍ່ຮູ້ຈັກແນວຊິຖາມແຫຼະ. ຄືຮູ້ຈັກຄວາມເຮົາເວົ້າເນາະ. ຫຍອກ. ໂອ້ ຫຍອກ. 2 ເດືອນ. ອັນນີ້ນ້ຳນີ້ເພິ່ນກໍວ່າ ພໍລາວເລີ່ມແຂງແລ້ວບໍ່? ພໍ ຍັງບໍ່ແຂງຄັກ. ເຮັດເຈົ້າຕັ້ງໃຫ້ກິນລອງ. ບັດຜູ້ນີ້ເປັນພີ່ນ້ອງກັບສາວລອຍຄືກັນບໍ່? ແມ່ນ. ໂອ້ ເປັນເອື້ອຍຂອງສາວລອຍ ເອື້ອຍຄິງໆເລີຍບໍ່? ຄິງໆ ສົດໆ ຢັນຫົວກັນອອກມາ. ຜູ້ນີ້ເປັນຜູ້ອອກກ່ອນກັບສາວລອຍ. ອໍ ຜູ້ນີ້ເປັນເອື້ອຍກັບສາວລອຍ ພີ່ນ້ອງ ຢ້ານວ່າແບບເອື້ອຍສອງສາມໄປອີກນະ. ເອື້ອຍຜູ້ຕິດກັນເລີຍເນາະ. ແມ່ນເນາະ. ຜູ້ຢູ່ບ້ານກະລາງອັນນີ້ຊະ ພອນວິໄລ ຜູ້ທີສອງບໍ່? ອໍ ເອື້ອຍກົກບໍ່? ເອື້ອຍຜູ້ທີສອງ. ໂອ້ ຜູ້ທີສອງ ຜູ້ກົກຕ່າງຫາກ. ຢູ່ໄທ. ໂອ້ ຊື່ຫຍັງເກາະ? ຊື່ກອງຄຳນີ້ເນາະ. ຊື່ແຍງ. ແຍງ. ເອີ ແຍງ ແຍງ ແຍງ. ອໍ ເພິ່ນຈະມີ ແຍງ ແລະ ກອງແພງບໍ່? ຈັກຄົນກໍພີ່ນ້ອງເຈົ້າຫະ? ຫົກຄົນ. ຫົກຄົນ. ໂອ້ ສາວລອຍຫະເປັນຜູ້ສຸດທ້າຍບໍ່ ຫຼືວ່າຍັງມີອີກ? ສຸດທ້າຍ. ໂອ້ ສຸດທ້າຍ ພີ່ນ້ອງ. ນ້ອງຫຼ້າ ລູກຫຼ້າຫັ້ນ ລູກຫຼ້າ ຜູ້ຊາຍຫັ້ນເດ້. ໂອ້ ອັນນີ້ລູກຫຼ້າຜູ້ຍິງ. ເອີ. ເອົາ ເພິ່ນກໍເປັນພີ່ນ້ອງກັບສາວລອຍ ໄປພີ່ນ້ອງ ເຮືອນເຈົ້າແປດຄົນ. ຜູ້ຊາຍສີ່ ເປັນເກົ້າຄົນ. ໂອ້ ເກົ້າຄົນ. ຊາຍສີ່ ຜູ້ຍິງຫ້າ. ຈ້າເອ ເປັນຈັ່ງໃດ? ອ່ະ ບໍ່ໄດ້ແນມຂ້ອຍເດີ. ພຸດແນມ. ໜາວຢູ່ບໍ່? ໂອ້ຍ ເປັນຕາເຢັນຢູ່ເດີ. ຄືປູນີ້ເນາະ ເກີດມາຄືປູເພິ່ນນີ້ເລີຍ. ເຈົ້າສົງໄສເຈົ້າວ່າຄືບໍ່? ອັນນັ້ນ ເວົ້າປູແລ້ວແນມປຶບ. ຈະ ເພິ່ນເອີຍ ໃຜຢູ່ໃນຫາກໍເຄີຍເຫັນ. ປ້າໂທ ປາກມັນຮ້ອນ. ໂອ້ ປາກຮ້ອນ. ຄືກັບຮ້ອນໃນຈັ່ງເນາະ. ຄໍ. ອັນນັ້ນ ຍັງກໍບຸນ ຮູ້ວ່າບຸນມີກໍທ້ອງເສຍກ່ອນ. ດີແລ້ວ. ເອີ ໄປ ມາລາວ. ມາ ອັນນັ້ນ ເມື່ອວານນີ້ເຂົາ ເດັກນ້ອຍທ້ອງເສຍເນາະ ອ້າຍເກິ່ງລະຢ້ານອັນນີ້ ທັງອັນນັ້ນຖ່າຍອອກແບບເປັນນ້ຳ ແລ້ວກະທັງຮາກແດ່ ແບບມັນລົງທ້ອງເນາະ ລົງທ້ອງແຮງເດັກນ້ອຍ ໂອ້ຍ ເຈົ້າລະວັງເດ້ ໄປເຮັດຫຼິ້ນກັບເດັກນ້ອຍເດ້ ໄປຫາໝໍເນາະ ບຸນຕາ ຕັ້ງໃຈຟັງເນາະ. ບາງຄົນກໍວ່າ ທີ່ວ່າແມ່ເພິ່ນມາເກີດ ບາງຄົນກໍວ່າເດັກນ້ອຍສຸກທ້ອງ ໄປສ່ຽງເບິ່ງແລ້ວບໍ່? ສ່ຽງແລ້ວ ເກີດ FC ວ່າມັນບໍ່ແມ່ນຄວາມສະອາດຂອງເຈົ້ານີ້ແຫຼະ ເຈົ້າບໍ່ມີຄວາມສະອາດ ຢາກຮູ້ກິນຫຍັງ. ໂອ້ ເດັກນ້ອຍເລີຍທໍ້ທ້ອງ. ໂອ້ ໃນອາຫານການກິນເນາະ. ທີໜຶ່ງເລີຍ. ແຕ່ປະມານນີ້ເນາະ ສອບຖາມກັນເລັກໆນ້ອຍໆນະ. ໄປຍ່າງຣີວິວເບິ່ງເຮືອນເພິ່ນ ເພິ່ນເຮັດຄັກອີ່ຫຼີເວີຍພີ່ນ້ອງ ໃສ່ລູກຕິ່ງເນາະ ນີ້ເຫັນບໍ່ ລູກຕິ່ງ ຄັກເລີຍ. 11 ໂມງ 52 ນາທີ. ເຫັນບໍ່ ເພິ່ນກະໃສ່ຝາປະຕູປ່ອງຢ້ຽມຄັກໄວ້ພີ່ນ້ອງ ແລ້ວກະທາງຂ້າງພຸ້ນກະຈະເປັນຊ່ອງລົມກະວ່າໄດ້ ເພິ່ນຈະໃຊ້ໄມ້ແບບຂັດກັນເນາະ ງາມໆເລີຍພີ່ນ້ອງ. ເອີ ຖ່າຍລົງຢູທູບ. ນີ້ ຜູ້ສ້າງນະບໍ່ຍັງທັນມາ ແລ້ວກໍແລ້ວ. ທາງນີ້ກໍທາງນີ້ແຫຼະ ແຕ່ວ່າມັນມີທາງລັດ ເຈົ້າຊິຮູ້ບໍ່? ລົງຄ່ອຍນີ້ປຶບ ແລ້ວຂຶ້ນຄ່ອຍໜ້ອຍໜຶ່ງ ມັນຊິມີ ໂອ້ຍ ລົງຄ່ອຍແລ້ວຂຶ້ນຄ່ອຍບໍ່ເຮີ້ຍ? ມັນຊິມີທາງແວ່ຊ້າຍມື ມັນແບບມັນສຸດຮົ້ວນະ ສຸດຮົ້ວແລ້ວແມ່ນໂລດ ລົງຄ່ອຍ ຂຶ້ນຄ່ອຍໜ້ອຍໜຶ່ງ ແລ້ວກະແນມເບິ່ງຂີ່ຊ້າໆ ແລ້ວມັນຊິມີທາງແວ່ລົງ ໄປແລ້ວມັນຊິເຂົ້າຄຳຕາແໜເລີຍ. ບໍ່ແມ່ນວ່າຂຶ້ນໂນນບໍ່? ເອີ ຂຶ້ນໂນນ ຂຶ້ນໂນນ ຂຶ້ນຄ່ອຍ ຂຶ້ນໂນນແລ້ວກໍມັນກໍຕ້ອງລົງຄ່ອຍແລ້ວວ່າ ບໍ່ແມ່ນ ລົງຄ່ອຍແລ້ວຕ້ອງຂຶ້ນໂນນ ເອີ ລົງຄ່ອຍແລ້ວຂຶ້ນໂນນ ຂຶ້ນໂນນເທົ່ານັ້ນກໍເຮັດຮົ້ວເທົ່ານັ້ນກໍແມ່ນຕາແຫວ ອັນນີ້ ຂຶ້ນຄ່ອຍນະ ລົງຄ່ອຍນະ ລົງຄ່ອຍ ຂຶ້ນຄ່ອຍ. ອະທິບາຍ ອະທິບາຍໃຫ້ແມ່ຄ້າ ແມ່ຄ້າຈົນ ແມ່ຄ້າງົງເລີຍເມື່ອກີ້ ລົງຄ່ອຍ ຂຶ້ນຄ່ອຍ ຈັ່ງໃດກັນແນ່? ຊິໄປທາງເລີກັນແທ້ເດ້ ວ່າຊິວ່າແຫຼະເນາະ. ອັນນີ້ໄປຍ່າງອັນເລາະເບິ່ງສວນຜັກເພິ່ນ FC ທຸກຄົນ. ທາງນີ້ຈະເປັນສວນຜັກເພິ່ນເດີ. ຜັກເພິ່ນນີ້ກະເພິ່ນປູກອັນນ່າ ມີເພິ່ນເລີຍແດ່ຫຼາຍຢ່າງບໍ່ ພໍ່ແມ່ພີ່ນ້ອງ. ບ່າວບ້າງກໍບໍ່ເຄີຍເຮົາມາແດ່ ແລ້ວກະຈັກຊິສອບຖາມຈັ່ງໃດແດ່ ພໍ່ແມ່ພີ່ນ້ອງ. ກະເບິ່ງກັນໄປ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ ຊ່ວຍເບິ່ງຄລິບ ຊ່ວຍເບິ່ງຄລິບໃຫ້ບ່າວບ້າງແດ່ເດີ FC ທຸກຄົນເນາະ. ບ່າວບ້າງກະບໍ່ຮູ້ຈັກແນວເວົ້ານະ ກໍເລີຍປ່ຽນແນວໃນມື້ນີ້ ພາ FC ມາເລາະເບິ່ງອັນເຂດຊົນນະບົດເລີຍເນາະ. ວ່າເຂດຊົນນະບົດນີ້ ບ່າວບ້າງກໍບໍ່ຮູ້ຈັກວ່າເປັນຈັ່ງໃດແດ່ ກໍເລີຍຢາກພາມາເບິ່ງນະ. ນີ້ ແຖວນີ້ຈະໃຊ້ເປັນນ້ຳບາດານເນາະ ນ້ຳບາດານ ກະພ້ອມແລ້ວ ແຊບກວ່າພີ່ນ້ອງເອີຍ. ເອີ ທາງນາຍຊ່າງເພິ່ນນີ້ເຮັດຫຍັງເດ້ນີ້? ລາບໝາກແຕງ ລາບໝາກແຕງ. ໂອ້ ເພິ່ນຊິໄດ້ທຳອາຫານ ເພາະວ່າໃກ້ຊິຮອດຍາມຮັບປະທານອາຫານແລ້ວ ເພິ່ນວ່າ. ແມ່ນ. ເອີ ທາງນີ້ຍັງໃຊ້ນ້ຳບາດານເນາະ ເປັນນ້ຳສ່ວນບຸກຄົນເລີຍ ພໍ່ແມ່ພີ່ນ້ອງ. ເຫັນບໍ່ ເພິ່ນຈະສູບເອົາຢູ່ນີ້ເລີຍ. ເພິ່ນກະເຮັດຮົ້ວໄວ້ກັນສັດກັນອີ່ຫຍັງເຂົ້າມາທຳລາຍເນາະ. ໄປ ດຽວມາເບິ່ງສວນຜັກເພິ່ນນຳກັນ. ສວນຜັກເພິ່ນນີ້ກະປູກຫຼາຍຢ່າງຢູ່ໃດ໋ ໝາກຜົງໝາກເຜັດ ຜັກເນາະ ສາຫຼົງສາລີ ເຕັມໝົດທຸກຄົນ. ໂອ້ຍ ແບບວ່າພໍພຽງເນາະ ບໍ່ໄດ້ຊື້ໝູ່ກໍວ່າໄດ້ໃນບາງອັນນະນະ. ຕົວທີ່ເພິ່ນອ້ອມນີ້ກໍຄືຈະເປັນຜ້າສະແລັນ ຫຼືວ່າຜ້າດຳ ກັ້ງໄດ້ກັ້ງຢູ່ເລີຍ. ໂອ້ ນີ້ ຕົວນີ້ຈະເປັນອັນນ່າ ນ້ຳ ໂອ້ ນ້ຳເພິ່ນນີ້ກໍຄືຊິອອກດີເນາະ ບ່າວນົງເນາະ. ດີ. ເພາະວ່າເບິ່ງຈາກບໍລິເວນນີ້ມັນຈະຊຸ່ມຂຽວໄປໝົດນະທຸກຄົນ. ດີຄັກ. ໂອ້ ຄັກກວ່າຂອງໄອ້ເກິ່ງຢູ່. ໂອ້ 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 ຂອງໄອ້ເກິ່ງຍັງສູບບໍ່ຢາກຄັກ. ຕົວນີ້ສູບອ່ອນເລີຍບໍ່? ເບິ່ງ ລອງເບິ່ງ FC ທຸກຄົນ. ສູບແລ້ວມັນຢາກດູດ. ໂອ້ ອັນນີ້ບໍ່ດູດເລີຍ. ລົງຄືນ. ມັນກະເບົາເນາະ ມັນບໍ່ໜັກ. ນີ້ນ້ຳອອກຫຼາຍໆ ທຸກຄົນ ສະຕຸດຈວດ. ໂອ້ ຄັກຫຼາຍ ຄັກຫຼາຍ. ນ້ຳກະໃສຄັກ. ອັນນີ້ເພິ່ນເອີ້ນວ່ານ້ຳເອົາມາແຕ່ບາດານພຸ້ນເດ້ທຸກຄົນເນາະ ກະຖືວ່າສຸດຍອດຫຼາຍ. ມື້ນີ້ກະບ່າວຫວ່າງຊິພາມາເບິ່ງຊ່ຳນີ້ເນາະ ຖືວ່າມີຫຍັງແດ່ເນາະ ທີ່ FC ຢາກຮູ້ຈັກກັນນະ ຫຼືວ່າບ່າວຫວ່າງຍັງ ຣີວິວບໍ່ທົ່ວເຖິງ ກໍຂໍໂທດຂໍອະໄພຫຼາຍໆ. ບ່າວຫວ່າງເຮົາມາຄັ້ງແລກກໍບໍ່ຮູ້ຈັກດອກວ່າ ຜູ້ໃດເປັນຜົວ ຜູ້ໃດເປັນເມຍເພິ່ນນະ ແຕ່ວ່າຮູ້ແຕ່ເມຍເພິ່ນເນາະ ແລ້ວກໍລູກເພິ່ນເນາະ. ວິດີໂອໜ້າພຸ້ນລະທຸກຄົນ ຈັ່ງມາຕິດຕາມເບິ່ງກັນໃໝ່ນະ ເບິ່ງສວນ ແລ້ວກໍເບິ່ງນີ້ເນາະ. ຈະປະມານນີ້ເດີທຸກຄົນ. ພໍດີວ່າ ເຮົາກັບນ້າບ່າວກໍຊິໄດ້ຈົບຄລິບໄວ້ພຽງຊ່ຳນີ້ນະ ພໍ່ແມ່ພີ່ນ້ອງ ເພາະວ່າບ່າວນົງເພິ່ນກໍຖ່າຍຄລິບແລ້ວລະເນາະ. ໂດຍ. ຢ່າລືມເຂົ້າໄປຕິດຕາມຊ່ອງຢູທູບບ່າວນົງ ບ່າວນົງ. ໂດຍ ພີ່ນ້ອງ ເປັນພາສາໄທເນາະ. ໂດຍ. ແລ້ວກໍຕິດຕາມຊ່ອງຢູທູບບ່າວຫວ່າງ ທີ່ໄດ້ເຫັນນີ້ແຫຼະ FC ທຸກຄົນທຸກທ່ານກໍຕິດຕາມເບິ່ງຕອນຕໍ່ໄປ. ມື້ໜ້າຈຶ່ງຊິເຮົາມາພາເບິ່ງອີກເນາະ ເພາະວ່າບ່າວຫວ່າງກໍຍັງບໍ່ທັນຮູ້ວ່າຜູ້ໃດເປັນຜົວເພິ່ນເດ້. ຍັງບໍ່ຮູ້. ໂດຍ ກໍເລີຍວ່າການສຳພາດຂອງເຮົາ ຫຼືວ່າການສອບຖາມກໍຍັງບໍ່ທັນໄດ້ລະອຽດ ຫຼືວ່າບໍ່ທັນໄດ້ຖາມແບບເຈາະຈົງອີ່ຫຍັງຫຼາຍຢ່າງ ພໍ່ແມ່ພີ່ນ້ອງເນາະ. ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ຢ່າລືມເຂົ້າໄປຕິດຕາມບ່າວນົງແດ່. ສະບາຍດີທຸກຄົນ. ສະບາຍດີ. ໂດຍ.